ຖ້ຳນ້ຳເມືອງວັງວຽງ ແຂວງວຽງຈັນ ມີໃຜຮູ້ຈັກບໍ່? ຢູ່ທາງຫຼັງຂ້ອຍ ຕອນນີ້ຂ້ອຍຢູ່ໜ້າຖ້ຳນ້ຳເມືອງວັງວຽງ ແຂວງວຽງຈັນແລ້ວ. ຖ້ຳໂຕນີ້ນີ້ ຈາກການທີ່ຂ້ອຍເຂົ້າມາເບິ່ງແລ້ວ ໜ້າຈະເປັນຖ້ຳທີ່ບຸກເບີກໃໝ່ ເພາະວ່າຮ້ານອາຫານ ສະຖານທີ່ຫຼາຍໆສິ່ງຫຼາຍໆຢ່າງ ຍັງຫາກຳລັງເຮັດ, ຮ້ານອາຫານກະຫາກຳລັງກໍ່ສ້າງ ແລະ ສະຖານທີ່ກະຫາກະບຸກເບີກ. ຄືສະຖານທີ່ເຂົ້າມານີ້ກະຍັງບໍ່ທັນໄດ້ມີຫຍັງເລີຍ ນອກຈາກມີກົງເບງ ແລ້ວກະມີແຕ່ ຕອນນີ້ສະຖານທີ່ປັດຈຸບັນກະຄືມີແຕ່ໜ້າຖ້ຳແບບນີ້. ຈຸດພິເສດຂອງຖ້ຳນ້ຳນີ້ ມັນຈະເປັນຖ້ຳທີ່ມີນ້ຳລອດໄຫຼອອກມາ. ການທີ່ເຮົາຈະເຂົ້າໄປ ເຮົາຕ້ອງໄດ້ດຶງເຊືອກ ເນັ່ງເຊືອກ ແບບເຂົາເຈົ້າຈະເນັ່ງເຊືອກແບບນີ້ເຂົ້າໄປຈົນສຸດຖ້ຳເລີຍ. ຖ້ຳນີ້ມີຄວາມຍາວປະມານ 400 ແມັດ ແລະ ເຮົາຕ້ອງໄດ້ດຶງເຊືອກ ຂີ່ກົງເບງດຶງເຊືອກເຂົ້າໄປ ພ້ອມກັບໄຟສາຍ ແມ່ນເຂົາເຈົ້າຈະມີໃຫ້ບໍລິການໃຫ້ຢູ່ນີ້. ມີແຕ່ເຮົາກໍເອົາໄຟສາຍໃສ່ຫົວກົງເບງ ແລ້ວກໍລອຍເຂົ້າໄປ. ໄປໄລຍະໜຶ່ງປະມານ 100 ແມັດ ຈະມີ ນ້ຳມັນຈະຕື້ນປະມານພຽງຫົວເຂົ່າ ແລະ ເຮົາກໍສາມາດຍ່າງໄດ້ເປັນຄືດອນຢູ່ກາງຖ້ຳເລີຍ. ເຮົາກໍຍ່າງໄດ້ ຍ່າງເລາະເບິ່ງເລາະຊົມ ແຕ່ວ່າມັນຈະມືດ ບໍ່ໄດ້ມີໄຟ ບໍ່ໄດ້ມີຫຍັງໃຫ້ເລີຍ. ແລ້ວຖ້າໃຜຈະໄປຕໍ່ກໍໄດ້ ເອົາກົງເບງເຂົ້າໄປໃນນຳ ແລ້ວກໍເຂົ້າໄປຕໍ່ ເຂົ້າໄປໃນຕໍ່ກໍໄດ້. ແຕ່ວ່າຂ້ອຍເຂົ້າໄປ ແລ້ວຂ້ອຍໄປຮອດແຕ່ໂຕທີ່ມັນຕື້ນນີ້ ແລ້ວຂ້ອຍກໍກັບອອກມາ ເພາະວ່າມັນມືດ ມັນເປັນຕາຢ້ານຂະໜາດ. ຂ້ອຍເຂົ້າໄປຫັ້ນມີສາມຄົນ ມີຂ້ອຍ ແລ້ວກໍຝຣັ່ງອີກສອງຄົນ. ທຳອິດຫັ້ນຂ້ອຍຕັ້ງໃຈຊິເຂົ້າຄົນດຽວ ແລ້ວພໍດີມີຝຣັ່ງສອງຄົນຊິເຂົ້າ ຂ້ອຍກໍເລີຍຖ້າເຂົ້າພ້ອມເຂົາເຈົ້າ. ເຂົ້າໄປນີ້ ໂອ້ ປະຈົນໄພສຸດໆຢູ່ໃນຖ້ຳ. ຄວາມສວຍງາມຂອງຫີນຂອງຫຍັງນີ້ກະຖືວ່າຄ່ອນຂ້າງມີຄວາມສວຍງາມຫັ້ນແຫຼະ ແຕ່ວ່າຂ້ອຍອາດຈະບໍ່ໄດ້ຖ່າຍລະອຽດໝົດທຸກມຸມ ເພາະວ່າຖືກ້ອງແດ່ ດຶງເຊືອກແດ່ ແລ້ວກະໄຟສາຍທີ່ມັນເຍືອງທາງແດ່ ບາງເທື່ອມັນກະກ້ອງໄປທາງໜຶ່ງ ໄຟສາຍໄປທາງໜຶ່ງ ມັນກະບໍ່ເຫັນໝົດທຸກມຸມ ບໍ່ລະອຽດ. ບໍ່ໄດ້ມີທີມງານຊັບພອດໃຫ້. ຖືວ່າຖ້າວ່າໃຜຢາກມາກໍມາໄດ້ ຂ້ອຍປັກໝຸດໂລເຄຊັນໃຫ້ ຂ້ອຍບໍ່ແນ່ໃຈວ່າຢູ່ບ້ານຫຍັງ. ຖືວ່າເປັນສະຖານທີ່ທີ່ຕື່ນເຕັ້ນອີກບ່ອນໜຶ່ງເລີຍໃນການເຂົ້າຖ້ຳ. ຝາກໄວ້ສຳລັບໃຜຢາກມາ ຖ້ຳລອດນ້ຳ ເມືອງວັງວຽງ ແຂວງວຽງຈັນ.